ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມາມື້ນີ້ມາພົບພໍ້ກັບຊ່ອງສາວຕຸດ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງເວລາປະມານ 2 ທຸ່ມກວ່າໆຄືເກົ່າເນາະພີ່ນ້ອງເນາະ. 2 ທຸ່ມເກືອບຈະ 3 ທຸ່ມແລ້ວພີ່ນ້ອງ, ແຕ່ວ່າກ່ອນຈະເຂົ້ານອນ ເຮົາມາເວົ້າຈາເລື່ອງຂອງນ້ອງທິດາລາວກັນກ່ອນເນາະພີ່ນ້ອງເນາະ ຈຶ່ງຈະນອນໄດ້ເນາະພີ່ນ້ອງ. ຄືມື້ທີ່ສາວຕຸກນະເອົາຄລິບຂອງນ້ອງທີ່ນ້ອງນະໄປຮ້ອງເພງ ຫຼືວ່າເຂົ້າຫ້ອງອັດເພງຂໍອະນຸຍາດສູ້ເນາະພີ່ນ້ອງເນາະ, ກະມີສຽງຕອບຮັບຂ້ອນຂ້າງຫຼາຍເນາະພີ່ນ້ອງ. ມີທາງ FC ແຟນຄລັບນະມາເມັ້ນສັງເກດໃນສຽງຂອງນ້ອງເນາະພີ່ນ້ອງ ວ່າສຽງຂອງນ້ອງນະເລີ່ມແຕກສາວແລ້ວເນາະພີ່ນ້ອງເນາະ. ເຊິ່ງສາວຕຸກສັງເກດກະແບບວ່າສຽງນ້ອງກະເລີ່ມແຕກສາວ ເລີ່ມແຕກສາວ ເລີ່ມໄປທາງແຫບໆເນາະພີ່ນ້ອງເນາະ. ຄືຕອນທີ່ນ້ອງຮ້ອງເພງຫອບຝັນຂ້າມໂຂງເນາະພີ່ນ້ອງ ເພງແລກໆເລີຍນະ ສຽງນ້ອງກະຈະໄປແບບ ດ້ວຍຄວາມວ່າເປັນເດັກນ້ອຍເນາະພີ່ນ້ອງເນາະ ສຽງນ້ອງກະຈະໄປ ສຽງດີຢູ່ແລ້ວແຫຼະພີ່ນ້ອງ, ແຕ່ວ່າສຽງນະຈະໄປທາງແຫຼມໆເນາະພີ່ນ້ອງເນາະ ສຽງແຫຼມໆນະພີ່ນ້ອງ. ແລ້ວພໍຕອນນີ້ນ້ອງກະອາຍຸ 12 ປີແລ້ວເນາະພີ່ນ້ອງ, ສຽງກະຈະເລີ່ມແບບວ່າແຕກສາວ ເລີ່ມໄປທາງແຫບໆເນາະພີ່ນ້ອງເນາະ, ແຫບແບບມີສະເໜ່ເນາະພີ່ນ້ອງ. ຈາກທີ່ສຽງກະດີຢູ່ແລ້ວພີ່ນ້ອງ, ພໍເລີ່ມແຕກສາວ ສຽງໄປທາງແຫບໆ ກະເປັນສຽງທີ່ຂ້ອນຂ້າງມ່ວນເນາະພີ່ນ້ອງເນາະ, ມ່ວນ ເປັນແຫບ ແຕ່ວ່າແຫບທີ່ມີສະເໜ່ເນາະພີ່ນ້ອງເນາະ. ເຊິ່ງພໍ່ຄູສີວິໄລກະ ລູກສາວຂອງເພິ່ນກະຈະເລີ່ມເປັນສາວແລ້ວເນາະພີ່ນ້ອງເນາະ, ແຮ່ງໃຫຍ່ ແຮ່ງເປັນສາວ ແລ້ວກະແຮ່ງສວຍແຮ່ງງາມເນາະພີ່ນ້ອງເນາະ. ເບິ່ງຈາກໜ້າຕາເນາະພີ່ນ້ອງ, ຜິວພັນເລີ່ມຜຸຜ່ອງ ໜ້າຕາກະເລີ່ມແບບວ່າໜ້າຕາເລີ່ມເຕັມຂຶ້ນມາເນາະພີ່ນ້ອງເນາະ. ຈາກທີ່ແຕ່ກ່ອນກະຈະຈ່ອຍຜອມເນາະພີ່ນ້ອງ, ເພາະວ່າມາຈາກປະເທດລາວໃໝ່ໆເນາະພີ່ນ້ອງເນາະ. ຄືວ່າແຫຼະພີ່ນ້ອງ ເດັກນ້ອຍເນາະພີ່ນ້ອງເນາະ, ເຂົາເຈົ້າກະຈະຕິດດິນມາກກວ່ານະພີ່ນ້ອງ. ພໍຕອນແລກໆມາຢູ່ນຳທາງພໍ່ຄູເນາະພີ່ນ້ອງເນາະ, ກະຈະຈ່ອຍ ຈະຜອມ ຈະດຳແດ່ເນາະພີ່ນ້ອງ. ແລ້ວພໍມາຢູ່ນຳທາງພໍ່ຄູ ເພິ່ນກະທະນຸຖະໜອມດູແລທຸກຢ່າງເນາະພີ່ນ້ອງເນາະ, ແລ້ວກະບໍ່ຄ່ອຍໄດ້ປະລິນບັນໄດ, ກະຈະກິນອາຫານຫຼາຍຂຶ້ນ ກິນເຂົ້າຫຼາຍຂຶ້ນເນາະພີ່ນ້ອງ. ແລ້ວຕອນນີ້ກະໜ້າຂອງນ້ອງກະເຕັມ ແບບວ່າເຕັມ ແບບວ່າໜ້າຮັກເນາະພີ່ນ້ອງເນາະ, ຜິວພັນຂອງນ້ອງກະຜຸຜ່ອງສວຍເນາະພີ່ນ້ອງເນາະ, ເລີ່ມແຕກສາວແລ້ວພີ່ນ້ອງ, ທິດານ້ອຍຂອງເຮົາເນາະພີ່ນ້ອງເນາະ. ຜິວພັນກະເລີ່ມຂາວ ເລີ່ມຜຸຜ່ອງຂຶ້ນເນາະພີ່ນ້ອງ, ໜ້າຕາກະສະສວຍຂຶ້ນເນາະພີ່ນ້ອງເນາະ. ພຸ້ນແຫຼະພີ່ນ້ອງ, ຕອນນີ້ນ້ອງກະຍັງບໍ່ເປັນເພດສາວປານໃດເນາະພີ່ນ້ອງເນາະ, ໜ້າຕາ ຫຼືວ່າຜົມພອຍກະຍັງບໍ່ໄປທາງຜູ້ໃຫຍ່ປານໃດພີ່ນ້ອງ, ກະຍັງເປັນເດັກນ້ອຍຄືເກົ່າແຫຼະພີ່ນ້ອງ. ແຕ່ສຽງກະຈະຕ່າງໆແດ່ເນາະພີ່ນ້ອງເນາະ. ໄປພີ່ນ້ອງ, ດຽວເຮົາໄປຟັງສຽງຂອງນ້ອງກັນເນາະພີ່ນ້ອງເນາະ, ເປັນສຽງທີ່ນ້ອງຮ້ອງເພງຂໍອະນຸຍາດສູ້ເນາະພີ່ນ້ອງເນາະ, ເຊິ່ງເປັນສຽງທີ່ຂ້ອນຂ້າງໄປທາງແຫບ ແຕ່ວ່າແຫບທີ່ມີສະເໜ່ເນາະພີ່ນ້ອງເນາະ. ສາວຕຸກຟັງແລ້ວ ສາວຕຸກຍັງມ່ວນເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ, ດຽວເຮົາໄປຟັງສຽງຂອງນ້ອງກັນເນາະພີ່ນ້ອງເນາະ. ຈະສູ້ດີ້ນລົນ ໄມ່ອ່ອນແອ ແມ້ເມື່ອຍບໍ່ທໍ້ ຫົນທາງພ້ອມຍ່າງຕໍ່ ຈະໄມ່ ແຕ່ຖ້າເອົາຄີນີ້ ຊະຕາເຫັນ ອັນນີ້ຄືຈີ ມັນຈີໄດ້ ຈີໄດ້ ຈະທຸ່ມເອົາໄວ້ ອັນເລີຍນີ້ໄປ ມັນຊິເລີ່ມແລ້ວ ເປັນຈັ່ງໃດພີ່ນ້ອງ ໄດ້ຟັງໄປນຳກັນແລ້ວເນາະພີ່ນ້ອງເນາະ. ເຊິ່ງສຽງຂອງນ້ອງໄປທາງແຫບໆ ແຕ່ວ່າແຫບທີ່ມີສະເໜ່ເນາະພີ່ນ້ອງເນາະ. ຄືທາງສາວຕຸກກະໄປເບິ່ງຄລິບຂອງພໍ່ຄູເນາະພີ່ນ້ອງ, ເພິ່ນກະໄດ້ອັດຄລິບລົງເນາະພີ່ນ້ອງເນາະ, ເພິ່ນກະເວົ້າເຖິງສຽງຂອງນ້ອງຫັ້ນແຫຼະພີ່ນ້ອງ. ສຽງຂອງນ້ອງໄປທາງແຫບໆ ແຕ່ວ່າແຫບແບບມີສະເໜ່ເນາະພີ່ນ້ອງເນາະ, ແຮ່ງຟັງແຮ່ງມ່ວນ ແຮ່ງຟັງແຮ່ງຫຼົງໄຫຼເນາະພີ່ນ້ອງເນາະ. ຕ້ອງໄດ້ເຮັດໃໝ່ ອະນຸຍາດສູ້ໃຫ້ສຸດແຮງຝັນ ຈະໄດ້ທຳຊາວແຮງ ເມື່ອຍກາຍຊ່າງມັນ ແຕ່ທຸກວັນນັ້ນຕ້ອງເຕັມທີ່ ຖ້າຫາກວ່າຄິດໃສ່ຄົນທີ່ເຂົາເຈົ້າບໍ່ຄ່ອຍສັງເກດປານໃດ ເຂົາເຈົ້າກໍຈະແປກສຽງຂອງນ້ອງເນາະພີ່ນ້ອງ ວ່າຊ່ວງນີ້ນ້ອງເປັນຫຍັງ ຄືສຽງແບບຕ່າງໆ ນ້ອງບໍ່ສະບາຍບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ແຕ່ວ່າຖ້າຫາກວ່າຄົນທີ່ເຂົາເຈົ້າສັງເກດ ຫຼືວ່າເຂົາເຈົ້າຈະຮູ້ໄວຂອງເດັກນ້ອຍເນາະພີ່ນ້ອງເນາະ ວ່າຜູ້ຍິງນະ ຊ່ວງໄລຍະອາຍຸສ່ຳນີ້ສ່ຳນີ້ນະ ສຽງຈະເລີ່ມແຕກເປັນສາວແລ້ວເນາະພີ່ນ້ອງ. ເຂົາເຈົ້າກໍຈະຮູ້ເນາະພີ່ນ້ອງເນາະ ວ່າເປັນສຽງຂອງໄວລຸ້ນ ຫຼືວ່າເປັນສຽງຂອງແບບວ່າເປັນສຽງການແຕກສາວຂອງໄວລຸ້ນຂອງເດັກນ້ອຍເນາະພີ່ນ້ອງເນາະ. ເຊິ່ງແບບວ່າເຂົາເຈົ້າ ທາງ FC ແຟນຄລັບກະແບບວ່າຂ້ອນຂ້າງສັງເກດເນາະພີ່ນ້ອງເນາະ, ສັງເກດ ຫຼືແບບວ່າຕິດຕາມພັດທະນາການຂອງນ້ອງເນາະພີ່ນ້ອງເນາະ. ຈາກທີ່ມາແລກໆ ສຽງຂອງນ້ອງໜ້າຈະໄປທາງ ແບບວ່າໄປທາງແຫຼມມາກກວ່າເນາະພີ່ນ້ອງເນາະ. ແລ້ວພໍມານ້ອງອາຍຸ 12 ປີແລ້ວ ສຽງກະຈະຕ່າງໄປເນາະພີ່ນ້ອງເນາະ, ສຽງແຫບ ສຽງເປັນຜູ້ໃຫຍ່ຂຶ້ນເນາະພີ່ນ້ອງເນາະ. ແຕ່ວ່າການແຕ່ງໂຕຂອງນ້ອງກະຍັງຄືເກົ່າແຫຼະພີ່ນ້ອງ, ຍັງເປັນເດັກນ້ອຍຄືເກົ່າເນາະພີ່ນ້ອງເນາະ. ການແຕ່ງໂຕຢູ່ບ້ານເນາະພີ່ນ້ອງ ກະຈະທຳມະດາ ທຳມະດາສ່ຳເດັກນ້ອຍຄົນໜຶ່ງຫັ້ນແຫຼະພີ່ນ້ອງ. ແຕ່ວ່າພໍນ້ອງຂຶ້ນໄປແຕ່ງ ຂຶ້ນໄປຮ້ອງຢູ່ບົນເວທີນະພີ່ນ້ອງ, ນ້ອງເປັນຜູ້ສາວເຕັມໂຕແລ້ວເນາະພີ່ນ້ອງເນາະ, ນ້ອງໃຫຍ່ເຕັມສາວແລ້ວພີ່ນ້ອງ. ສາວຕຸກນະມັກແຍງເວລາທີ່ນ້ອງແຕ່ງໜ້າແຕ່ງຕາເນາະພີ່ນ້ອງເນາະ, ໃສ່ເສື້ອຜ້າ ໃສ່ເຄື່ອງປະດັບເນາະພີ່ນ້ອງ, ແຕ່ງໜ້າຂຶ້ນມາກະແບບວ່າສວຍຄົບເຄື່ອງນະພີ່ນ້ອງ. ສາວຕຸກມັກແຍງມັກເບິ່ງໃນເດັກນ້ອຍຄົນນີ້ເນາະພີ່ນ້ອງເນາະ. ຄືນ້ອງເອງນະມີພ້ອມທຸກຢ່າງເນາະ, ທັງຫຸ່ນ ທັງໜ້າຕາເນາະພີ່ນ້ອງ, ທັງຜິວພັນ ທັງສຽງເນາະພີ່ນ້ອງເນາະ. ເຫັນແລ້ວສາວຕຸກກະແບບວ່າມັກເບິ່ງໃນເວລາທີ່ນ້ອງນະຂຶ້ນເວທີເນາະພີ່ນ້ອງເນາະ, ເບິ່ງມຸມໃດກະສວຍ ເບິ່ງມຸມໃດກະງາມເນາະພີ່ນ້ອງ. ດ້ວຍຕົວນ້ອງເອງກະເປັນເດັກນ້ອຍທີ່ງາມຢູ່ແລ້ວ, ເປັນເດັກນ້ອຍທີ່ໜ້າຕາດີຢູ່ແລ້ວເນາະພີ່ນ້ອງ. ພໍໃສ່ອົງຊົງເຄື່ອງເນາະພີ່ນ້ອງເນາະ, ໃສ່ເສື້ອຜ້າສວຍໆ ແຕ່ງໜ້າແຕ່ງຕານິດໜ່ອຍ ນ້ອງກະສົມບູນແບບແລ້ວພີ່ນ້ອງ, ນ້ອງສວຍຢູ່ແລ້ວເນາະພີ່ນ້ອງ. ແຄ່ແຕ່ງນິດແຕ່ງໜ່ອຍ ນ້ອງກະດູດີຂຶ້ນມາແລ້ວເນາະພີ່ນ້ອງເນາະ. ຫຼັງຈາກນີ້ເຮົາກະມາເບິ່ງຄວາມພັດທະນາ ມາເບິ່ງຄວາມພັດທະນາ ຫຼື ພັດທະນາການຂອງນ້ອງໄປນຳກັນເນາະພີ່ນ້ອງເນາະ. ຫຼັງຈາກທີ່ນ້ອງເປັນສາວແລ້ວ ນ້ອງຈະແຕ່ງໂຕແບບໃດໃນຊີວິດປະຈຳວັນເນາະພີ່ນ້ອງເນາະ. ແຕ່ວ່າຕອນນີ້ກະຍັງແຕ່ງເປັນເດັກນ້ອຍຄືເກົ່າແຫຼະພີ່ນ້ອງ, ແຕ່ວ່າຄືວ່າແຫຼະພີ່ນ້ອງ ເດັກນ້ອຍເນາະພີ່ນ້ອງ ກະຈະມີຄວາມພັດທະນາການໄປທີລະຢ່າງ ທີລະຢ່າງເນາະພີ່ນ້ອງ. ໃຫຍ່ສ່ຳນີ້ກະພັດທະນາການກະໄປສ່ຳນີ້ເນາະພີ່ນ້ອງເນາະ. ການແຕ່ງໜ້າແຕ່ງຕາກະຈະໄປຕາມລະດັບຫັ້ນແຫຼະພີ່ນ້ອງ. ຊ່ວງນີ້ສຽງເລີ່ມແຕກ, ຊ່ວງຕໍ່ໄປກະເລີ່ມສັງເກດຈາກການໃສ່ເສື້ອຜ້າ, ຢາກແຕ່ງຕົວສວຍໆ, ຢາກໃສ່ເສື້ອງາມໆເນາະພີ່ນ້ອງ, ເລີ່ມທາຫູທາຕາ, ເລີ່ມທາປາກເນາະພີ່ນ້ອງເນາະ. ກະຈະເປັນປະມານນີ້ລະພີ່ນ້ອງ, ເລີ່ມເປັນຜູ້ສາວແລ້ວເນາະພີ່ນ້ອງເນາະ, ທິດານ້ອຍຂອງເຮົາເນາະພີ່ນ້ອງ. ນີ້ແຫຼະພີ່ນ້ອງ, ມື້ນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງ, ເຮົາກະມາຕາມຂ່າວຄາວຂອງທິດານ້ອຍຂອງເຮົາຄືເກົ່າແຫຼະພີ່ນ້ອງ, ມາເບິ່ງພັດທະນາການຂອງນ້ອງເນາະພີ່ນ້ອງເນາະ, ວ່ານ້ອງເອງເລີ່ມເປັນສາວແລ້ວພີ່ນ້ອງ. ອາຍຸ 12 ປີເຕັມແລ້ວເນາະພີ່ນ້ອງເນາະ, ນ້ອງກະເລີ່ມເປັນສາວເຕັມຕົວແລ້ວ, ສຽງກະຈະເລີ່ມຕ່າງໆ ຈະເລີ່ມແຫບໄປເນາະພີ່ນ້ອງເນາະ. ຈາກທີ່ສຽງນ້ອຍໆແຫຼມໆ ກະສຽງກະຕອນນີ້ກະຄືຈະໄປທາງແຫບໆເນາະພີ່ນ້ອງເນາະ, ເປັນສຽງແຫບ ແຕ່ວ່າແຫບທີ່ມີສະເໜ່ ແຫບທີ່ເປັນເອກະລັກຂອງນ້ອງເອງເນາະພີ່ນ້ອງເນາະ. ຟັງແລ້ວກະມ່ວນຄືເກົ່າແຫຼະພີ່ນ້ອງ, ຈາກທີ່ຮ້ອງເພງກະມ່ວນຢູ່ແລ້ວ, ພໍສຽງເປັນແບບນີ້ ສຽງເລີ່ມແຕກສາວຂຶ້ນມາແບບນີ້ກະມ່ວນໄປອີກແບບເນາະພີ່ນ້ອງເນາະ, ເປັນສຽງທີ່ເປັນເອກະລັກ ແລະ ເປັນສຽງທີ່ມີສະເໜ່ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສາວຕຸກກະເອົາມາເວົ້າຈາສູ່ພໍ່ແມ່ພີ່ນ້ອງຟັງເລື່ອງພັດທະນາການຂອງທິດານ້ອຍຂອງເຮົາເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.